ການຕົບພະທາດຊາຍໃນງານບຸນປີໃໝ່ລາວ ຖືວ່າເປັນຮີດຄອງອັນດີງາມທີ່ສືບທອດກັນມາແຕ່ບູຮານນະການ, ໂດຍມີຄວາມເປັນມາວ່າ ຕະຫຼອດໄລຍະ 1 ປີທີ່ພໍ່ແມ່ປະຊາຊົນໄດ້ເຂົ້າມາວັດ ຈະມີດິນຊາຍຕິດຕີນ ຫຼື ເກີບອອກໄປນຳ, ເຊິ່ງຖືໄດ້ວ່າເປັນການສ້າງບາບໂດຍບໍ່ຮູ້ຕົວ. ດັ່ງນັ້ນ, ເມື່ອຮອດບຸນປີໃໝ່ລາວ, ຈຶ່ງພາກັນເຮັດບຸນໂດຍຂົນຊາຍມາໄວ້ໃນວັດ ເພື່ອກໍ່ເປັນພະທາດຊາຍ. ອີກບໍ່ພໍເທົ່າໃດວັນຂ້າງໜ້ານີ້ ກໍຈະເຖິງບຸນປີໃໝ່ລາວ ອັນເປັນບຸນປາງໃຫຍ່ຂອງຊາດ ແລະ ເປັນຮີດຄອງປະເພນີອັນດີງາມຂອງຄົນລາວພວກເຮົາທີ່ສືບທອດກັນມາເປັນເວລາດົນນານແລ້ວ. ການຕົບພະທາດຊາຍໃນບຸນປີໃໝ່ລາວ ເປັນປະເພນີໜຶ່ງທີ່ສຳຄັນ ແລະ ຂາດບໍ່ໄດ້, ເຊິ່ງພໍ່ແມ່ປະຊາຊົນລາວທົ່ວປະເທດໄດ້ພາກັນປະຕິບັດຢ່າງບໍ່ຂາດ ຢູ່ຕາມວັດວາອາຮາມຕ່າງໆ ແລະ ຕາມຫາດຊາຍແຄມແມ່ນ້ຳຂອງ, ຕາມຄວາມເຊື່ອທີ່ມີມາແຕ່ຄັ້ງບູຮານນະການ ຈົນກາຍເປັນຮີດຄອງອັນດີງາມທີ່ສືບທອດກັນມາໃນແຕ່ລະປີ. ການຕົບພະທາດຊາຍນີ້ແມ່ນເນື່ອງຈາກວ່າ ຕະຫຼອດໄລຍະ 1 ປີທີ່ພໍ່ແມ່ປະຊາຊົນໄດ້ເຂົ້າມາວັດ ຈະມີດິນຊາຍຕິດຕີນ ຫຼື ເກີບອອກໄປນຳ, ຖືວ່າເປັນການສ້າງບາບໂດຍບໍ່ຮູ້ໂຕ. ດັ່ງນັ້ນ, ເມື່ອຮອດບຸນປີໃໝ່ ຈຶ່ງສົມຄວນແກ່ການເຮັດບຸນໂດຍການຂົນຊາຍມາໄວ້ໃນວັດ. ເມື່ອຂົນຊາຍມາແລ້ວ ກໍພາກັນກໍ່ຊາຍເປັນທາດ, ເປັນເຈດີ ຫຼື ເອີ້ນອີກຊື່ໜຶ່ງວ່າ ຕົບພະທາດຊາຍ. ແລະ ອີກໜຶ່ງຄວາມໝາຍທີ່ສຳຄັນຂອງການຕົບພະທາດຊາຍກໍຄື ເປັນພະພຸດທະບູຊາ ແລະ ເປັນການສ້າງຄວາມຮັກແພງ, ຄວາມສາມັກຄີ ເປັນຈິດໜຶ່ງໃຈດຽວກັນ, ເຮັດເປັນກອງຊາຍຂອງບ້ານ, ເປັນການຊ່ວຍເຫຼືອວັດ ເພື່ອນຳໄປໃຊ້ໃນການກໍ່ສ້າງ, ບູລະນະສິ່ງຕ່າງໆຢູ່ພາຍໃນວັດ, ເຊິ່ງຈະເຮັດໃຫ້ເກີດເປັນບຸນກຸສົນໃຫ້ແກ່ຜູ້ທີ່ມາຮ່ວມຕົບພະຊາຍ ແລະ ຜູ້ທີ່ຖ່ານຊາຍເຂົ້າວັດ ກໍຈະໄດ້ອານິສົງຜົນບຸນຫຼາຍຢ່າງ, ພ້ອມນີ້ກໍຈະເປັນສິລິມົງຄຸນແກ່ຊີວິດອີກດ້ວຍ.